າຍພີ່ນ້ອງ ທັກທາຍສະບາຍດີພີ່ນ້ອງ. ຕອນນີ້ກະມາຢູ່ໝ່ອງຊື້ເຄື່ອງຊື້ຂອງພີ່ນ້ອງ ມາເອົາປູນ ເພາະວ່າສັ່ງເພິ່ນ 55 ສອບ ລົດ ອັນເຈ້ເພິ່ນລືມພີ່ນ້ອງເອີຍ ສັ່ງແຕ່ມື້ວານນີ້ ເຈ້ເພິ່ນລືມ. ບາດນີ້ແຫຼະບໍ່ທັນໃຊ້ ຢາກເອົາເມືອໃຫ້ຊ່າງເພິ່ນມາໄວ້ກ່ອນຕອນທ່ຽງນີ້ນະ. ສາວສຸນີກໍເລີຍແລ່ນມາເອົາເອງ. ເບິ່ງ ຊິໄປເບິ່ງອີຕາບາງເປັນຄົນຍໍ ເປື້ອນເບິດແຫຼະເສື້ອຜ້າຫັ້ນ. ໃຫ້ເຈ້ເພິ່ນໄປຍໍຊ່ອຍ ຄົນງານເພິ່ນບໍ່ມີ ຄົນງານເພິ່ນກະຜົວເພິ່ນເອງຫັ້ນແຫຼະ ຍັງໄປສົ່ງອິດຢູ່. ມັນໃສ່ໄດ້ສ່ຳໃດວະ? ຈະແມ່ນຊາດເຮັດໃຫຍ່ເຮືອນນະກະໄດ້ ເຂົາວ່າຊິເບິດ ເທົ່າໃດກໍບໍ່ພໍ ສອງ ສີ່ ຫ້າ ຕາຍ ຫ້າ ຊິເອົາເມືອໃຫ້ຂະເຈົ້າມາໄວ້ກ່ອນນີ້ນະ ລາວມາແລ້ວໃຫ້ລາວເອົາໄປສົ່ງໃຫ້. ເອົາສ່ຳມັນເຮັດກ່ອນ ຢູ່ໃນເຮືອນນະມີຈັກສອບຊະ? ເຂົາກະຊິບໍ່ຈັກຊິຕິດຕໍ່ໃຜນະ ຮູ້ອີ່ພໍ່ບໍ່ໄດ້ເຂົ້າເມືອ ເມືອນັ້ນແຫຼະ ອີ່ພໍ່ເມືອຢູ່ເຊົ້ານີ້ ເມືອແລ້ວ ເມືອແຕ່ເຊົ້າ ອັນ ເຮືອນອີ່ພໍ່ ເຮືອນປູ່ ເຮືອນປູ່ ເຮືອນຍ່າ ເຮືອນນ້ອງສາວຫຼ້າ. ບໍ່ແມ່ນເຮືອນເຮົາດອກ ເຮືອນລວມ ເຮືອນລວມ ເຮືອນມູນ ໃຜຢາກໄປຢູ່ກໍໄປຢູ່ໂລດ ເຮືອນມູນ. ຕາຍ ເຮືອນພໍ່ໃຫຍ່ແຫຼະເຮີ້ຍ ລາວເຮັດເຮືອນໃໝ່ ປວກກິນເບິດໂຕເກົ່ານະ ປວກກິນລະມ້າງລົງລະເຮັດໃໝ່. ມັນຫຼັງໃຫຍ່ໂພດ ມັນລົດບໍ່ພໍຈັກເທື່ອ ຂົນໃສ່ຢູ່ໄວໆ ປູນຈັກຊິເບິດ ເທນີ້ເພິ່ນໄລ່ 80 ສອບເບາະ ບໍ່ເຮີ້ຍ ໄລ່ 80 ສອບຜູ້ເບາະ ອັນເທນະ ອີກ 80 ຜູ້ ເອົາເບິ່ງ 50 100 ປາຍຜູ້ເບາະ ບາດນີ້ນະ ເປັນ 70 ເທົ່າໃດເນາະ ບໍ່ ທັງເບິດນະ ກະວ່າຊິພໍເທພື້ນນະເທົ່າໃດ ຕາມໄລ່ເບິ່ງນັ້ນ ບໍ່ເຖິງ 80 ກະຊິຈັກໜ້ອຍນີ້ແຫຼະ ແຕ່ວ່າເອົາເມືອ 55 80 ສອບພີ່ນ້ອງເອີຍ ເພາະໂຕເກົ່າມັນກະ 23 ສອບນະ ເອົາ 10 ສອບບໍ່ ເອົາ 10 ສອບໄດ້ຢູ່ບໍ່ ແປດເນາະ ເອົາຮອດ 10 ຊະ ຕີນລົດເຮົາບໍ່ຄ່ອຍດີຫັ້ນນະ ສອງສອບ ໂອ້ຍ ພາກັນໄປງານບ້ານໂພນ. ເຈ້ລົງມືເອງ ຂອບເພິ່ນຈ້າງລູກນ້ອງໜ້ອຍ ງານເພິ່ນອັນແຕ່ລະມື້ນະ ເອົາ ຫາເອົາອີກແນ່ຄົນງານນັ້ນ ອຶດແທ້ໆເນາະ. ໂກດັງປູນ ສອບເທົ່າໃດ? ສອບລະ 120 ໂອ້ ຊື້ຫຼາຍກໍຍັງ 120 ຢູ່ ໂພດ ກໍຫຼຸດໃຫ້ແດ່ກວ່າ ແຕ່ເກົ່າຄືຮ້ອຍດຽວ ຮ້ອຍດຽວໜຶ່ງປູນນະ ມັນຄືຂຶ້ນຫຼາຍແທ້. ອຸ້ຍ ດຳແຫຼເບິດ ສັ່ງເລີຍເສົາເຮົານະ ສັ່ງເສົາເລີຍ. ເອົາເງິນໃນໃສຈ່າຍຄ່າປູນເນາະ ບາດນີ້ເນາະ ເງິນນ້ອງດາວກໍເບິດແລ້ວ ເພາະວ່າພີ່ນ້ອງເອີຍ ໂອ້ຍ ເຮັດເຮືອນເງິນບໍ່ມີ ຫາກເຮັດເຮືອນອຸກອັ່ງເດ້ ຕາຍໂລດ ເອົາເງິນໃນໃສສະຈ່າຍຄ່າບາດນີ້ ຫຶ ໄປຫາຢືມໃສກ່ອນ ຄ່າປູນຄ່າສ້າງອີກເດ້ ກະສອບລະ 100 ຄ່າສ້າງນະສອບລະ 100 110 ພຸ້ນ ຮະ 110 ພຸ້ນ ບໍ່ແມ່ນ 100 ຊ້ຳ ໂອ້ຍ ຊ້ຳຄ່າປູນ ຕາຍແຫຼະ ອັນເທພື້ນເດີເຂົາ 105 ເທເຮືອນລະເຂົາ ສອບລະ 110 ພີ່ນ້ອງເອີຍ ຄ່າສ້າງເທນະສອບລະ 110 ເຮົາຊື້ນີ້ 120 ຊື້ປູນໄປ 120 ຄ່າສ້າງອີກຕ່າງຫາກ 110 ເປັນ 200 ປາຍແຫຼະ ສອບໜຶ່ງ ເປັນ 230 ເນາະ. ເຮີ້ຍ ຈ່າຍເລີຍກໍໄດ້ແຫຼະ ບໍ່ໄດ້ຈະເອົາເມືອໃຫ້ ໄລ່ເທິງໂຕນີ້ພ້ອມ ເຮົາແຫຼະຊິຈ່າຍໃຫ້ນະ ວ່າໜ້າປຶ້ງກໍບໍ່ມີເງິນຄືເກົ່າ. ໄດ້ໄປຫາ ເອົາ 55 ແຫຼະ ກໍສ່ຳນີ້ແລ້ວ ມັນຊິຍາກ ຊິຍາກມາເອົາ ໄປຈ່າຍລາວ ລາວເຊັນ ຂຽນໃບອອກມາ ຂຽນໃບອອກມາກ່ອນ ນັ້ນ ຕາວັນໂທຫາລະ ຫິວເຂົ້າລະ ຮະ ຖອຍໄປອີກ ສະບາຍດີປ້າລຸງ ຢ່ານະລູກ ຢ່າໄປ ຖອຍບັງ ຖອຍຫຼັງອີກກ່ອນ ພໍ ພໍ ເອົາຕາຍບາດນີ້ ໄປອີກ ຈົນຄຸງ ເດີນໜ້າອີກໜ້ອຍໜຶ່ງ ມັນເຂົ້າ ບັກຂີ້ຫີນເຂົ້າ ເຈົ້າຊິເອົາລົງຫັ້ນຊະບໍ່? ຊິເອົາໄວ້ໃສ? ຊິເອົາໄວ້ໝ່ອງໃດລະປູນນະ? ປານີ້ແລ້ວ ປູນນັ້ນປານີ້ແລ້ວ ຫາມລົງນີ້. ຢ່າໄປເອົາລົງໄດ້ຊາຍນະ ຊາຍຍັງຊິອັນນີ້ ນີ້ນະ ເອົາລົງທາງຂ້າງນີ້. ພໍແລ້ວ ພໍແລ້ວ ໄດ້ ຊິເປັນຫຍັງ? ແກ່ປູນມາກ່ອນ 55 ສອບແລ. ໂອ້ຍ ການບໍ່ເຮັດລູກ ມັນໜັກ ບໍ່ແມ່ນແນວຫຼິ້ນ. ອອກມາ ອອກມາ ປະໄວ້ຜູ້ໃຫຍ່ເຮັດ. ໂຕນີ້ນະ 10 ສອບນີ້ ເອົາມາກ່ອນ. ເອົາຫີນກູເດ້. ສັ່ງຫີນສັ່ງຊາຍມາອີກ ຢ່າງລະລົດ ແລ້ວກະປູນນັ້ນ ປູນນັ້ນຊິໄດ້ໃບບິນນະ. ບໍ່ເຫັນ ເດັກຊາຍຈະກິນເຂົ້າເລີຍລູກ. ໂອ້ ມັນເອົາ ຊຸມເຈົ້າເດັກໆ ເດັກໆ ກໍລົງມາຫຼິ້ນຢູ່ນີ້ເສີຍ. ສະບາຍດີປ້າລຸງ ເລັວໆໆ. ເອົາປືນລາວຊື້ປາໃຫ້ບໍ? ເທແລ້ວ ຮອດໃສແຫຼະ ເບິ່ງດູ. ມື້ນີ້ເທເຮືອນນ້ອງດາວ ເທຫ້ອງ ເທພື້ນ. ເອົາໄປທາງໃດອັນນີ້? ຮອດຂັ້ນໃດແລ້ວ ເບິ່ງດູ. ເດ້ ແລ້ວແຫຼະ ອັນຫ້ອງໜຶ່ງ ໄດ້ສອງຫ້ອງແລ້ວພີ່ນ້ອງ. ແລ້ວລະບໍ່ ສອງຫ້ອງນີ້ນະ? ໂອ້ຍ ຕາຍ ເຂົ້າບໍ່ໄດ້. ຄືໄດ້ລະດັບເບິດແລ້ວແມ່ນບໍ່ ສາມນີ້ນະ? ເອີ ໄດ້ສາມຫ້ອງແລ້ວ. ວ້າຍ ຕີນເພິ່ນເປື້ອນສູ ໄປບໍ່ໄດ້ ອອກມາແດ່ແມ່. ຕາຍ. ໄປຢູ່ດອກ. ເດ້ ປູນ 20 ສອບ ໄດ້ສາມຫ້ອງ. 50 ສອບ ເອົາມາລະ 10. ເຈົ້າເອົາມາແຕ່ໃສປານະ? ອາ ທີ່ໂທ ປາຄໍ່ໃຫຍ່. ອີກຮອບບໍ່? ໂອ້ ຄືໝານແທ້ວະ ຄືໝານແທ້ ບໍ່ຍາກເຮັດກິນ. ບໍ່ ເຈົ້າມາບໍ່ໄດ້ ອອກນອກພຸ້ນ ອອກໄປທາງນອກພຸ້ນ. ອັນ ເຮົາສັ່ງອີກນະ 55 ເດ້ ເອົາມາ 10 ຍັງເຫຼືອເທົ່າໃດ? ອັນນີ້ 23 ສອບເນາະ ເອົາມາລົງໜ້າຕົວນີ້ອີກປະມານ ມັນຊິເຫຼືອຢູ່ດອກ ເຮົາວ່າ. ວ່າຈະບໍ່ຄິດວ່າເຫຼືອ. ບໍ່ເຫຼືອ 55 ນະ ບໍ່ເຫຼືອບໍ? ຈັກຊິໂພດຊິໂພແທ້ບໍ? ໃນຫ້ອງຕົວໃດ? ໃນຫ້ອງໃຫຍ່ໂຕອັນຫ້ອງຫຼວງນະ. ເອີ ຄືຊິໜາຕາຍແທ້ ຖ້າເຮັດບາງໆ ນະ ມັນເປັນແນວໃດ? ອ້າວ ຫູຍ ມັນຖືກລອບບໍ? ພີ່ນ້ອງປ້ອງປາຍ ນີ້ເດ້ ເອົາໃນໜອງໂຕນີ້. ແຕ່ກີ້ນະ ເຮົາມານອີນາງຟ້ານະ ຊ່ຳນີ້ແຫຼະ ເຮົາເອົານະ ມັນຂຶ້ນມາພໍວໍຢູ່ແຫຼະ ເຮົາລອງຄຸບເບິ່ງ ມັນຊິເກັດແຫ້ງແດ່ໜ້ອຍໜຶ່ງຫັ້ນນະ ມັນລະເປັນແບບອັນນັ້ນ. ເບິ່ງແດ່ອີພີ່ນ້ອງປ້ອງປາຍ ໂອ້ຍ ເບິ່ງ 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 ຖ່າຍຮູບກ່ອນເດີ ເຜົາປາຄໍ່ໃຫຍ່ພີ່ນ້ອງ. ເກີນໄປ ໃຫຍ່ກໍໃຫຍ່ແທ້ໆ. ໂອ້ຍ ສ່ຳຂາໂຕ້ຍ ບັນຍາກາດດີແລ້ວແນວນີ້ ຍ່າງປາຄໍ່ໃຫຍ່. ໄປໃສເບິດແຫຼະ? ຈັກເຂົາໄປທາງໃດມາ ບໍ່ເຫັນຜູ້ໃດ. ເອົ້າ ແມ່ນເມືອກິນເຂົ້າບໍ່ຊະ? ມື້ວານນີ້ຕາບາງກໍມາເຮັດອັນນີ້ໃຫ້ພີ່ນ້ອງເອີຍ ຜູ້ດຽວເພິ່ນ ຕັກຂຸ້ຍຕັກໄງ່. ເອົ້າ ປ້າ ພາກັນຂຸດແລ້ວພັດບໍ່ເອົາດິນ ບໍ່ເອົາປອກລົງ ຈະມາກຸມເອົາລົງວານນີ້ ມັນເປື້ອນ ມັນຊວນຂຶ້ນມາ ບາດນີ້ຂີ້ຕົມ ໂອ້ຍ ຈະແມ່ນສາດ. ຊຸມເຈົ້າກໍບໍ່ລົງໃຫ້ລາວເນາະ. ໂອ້ຍ ວ່າຊິເອົາລົງມື້ໃດລະ ແຕ່ຂ້ອຍເຮັດແລ້ວນີ້ ຝົນມັນເທລົງມາບາດນີ້ ເພາະວ່າຄາຍແລ້ວມັນບໍ່ໂຍດໃໝ່ເບິດ ຄັນມັນໂຍດໄດ້ຂຸດໃໝ່ເບິດ. ເອີ ຈັນເທີບແຫຼະຊິມາເຮັດ. ແລ້ວກະເຮົາຝັງທໍ່ໄວ້ພີ່ນ້ອງ ຊິເຮັດຫ້ອງນ້ຳໃຫ້ແມ່ໃຫຍ່ ຕິດກັບຫ້ອງນອນເລີຍ ຫ້ອງນ້ຳຕິດຫ້ອງນອນ. ກໍບໍ່ຕ້ອງໃຫຍ່ປານໃດດອກ ຫ້ອງນ້ຳກໍໄດ້ ພໍດີອາບ ກັບແບບເຮົານອນຢູ່ຄາໝ່ອງຫັ້ນເດ້ ຫ້ອງນ້ຳໃນຫ້ອງນອນ. ປ້າ ໂຄດຟິວເລີຍແນວນີ້ ໝານແທ້ຫວາ. ຜັກກິນກໍໄດ້ພຸ້ນ ບໍ່ໄດ້ອຶດຜັກລວກ. ຈະມາເບິ່ງແດ່ປາຄໍ່ໃຫຍ່ນະ ຕົວດຽວເວີຍ. ເນາະ ໂອ້ ເຮົາເອົາມາແຕ່ມື້ນັ້ນນະເຄິ່ງຄູ່ ຫາກໍເວົ້າກັນກັບອີພໍ່ໃຫຍ່ວ່າປາຄໍ່ຊິມີຢູ່ບໍ່ ເວົ້າວານ ມື້ນີ້ມັນກໍຖືກ. ໂອ້ຍ ພີ່ນ້ອງ ຖ່າຍຮູບໄປແລ້ວເວີຍ. ເອົາຕົວໃໝ່ນະ ຕົວໃໝ່ມັນບໍ່ຄັກນະ ຕົວມັນ ງາມຢູ່ບໍ່ລະທາງນີ້ນະ ເບິ່ງດູ ກິນມາພີ້ບໍ່ໄດ້ກິນ. ໂອ້ ເພື່ອນເບິດສິ້ນຊັ້ນ ໂຄໃຫຍ່. ໄປເດີແມ່ ໄປເອົາປູນລົງບັດນີ້ຫະ ຢາກລົດນະ ໄປຫາມລົດ ເຮົາຊິເບິ່ງໃຫ້ດອກປານະ. ບັນຍາກາດດີແຮງພີ່ນ້ອງເອີຍ ບ້ານນ້ອງດາວ ໃກ້ຈະເສັດແລ້ວ ເພາະວ່າເຮົາເລັ່ງໃສ່ວັນທີ 22 ເຮົາຊິໄດ້ຂຶ້ນຫັ້ນນະພີ່ນ້ອງ ເຮົາເລັ່ງໃສ່. ເຈົ້າພາກັນກິນເຂົ້າກິນນ້ຳແລ້ວລົງມານີ້ນະບໍ? ຍັງ. ລົງມາເຮັດຫຍັງ ຊັ້ນບໍ່ວ່າກັນໄປຫາກິນເຂົ້າ? ໄປກິນຢູ່ໃສ? ບໍ່ມີຜູ້ລ້ຽງ ມີແຕ່ລູກໆ ຫາບໍ່ມີພໍ່ມີແມ່ ອາຍະຢູ່ ຈັກໃຜຊິລ້ຽງ. ພາກັນຂຶ້ນເມືອ ສູໄດ້ຫຍັງມາກິນຢູ່ເຮືອນນະ? ມາກິນຢູ່ເຮືອນນຳແມ່ໃຫຍ່ແກ້ວກໍໄດ້ລູກ ບໍ່ມາວົນໃນນີ້ນະ ເຂົາເຈົ້າເຮັດວຽກ. ໄປ ຂຶ້ນເມືອເຮືອນແມ່ແກ້ວໄປ. ຂຶ້ນເມືອລູກ ຈັ່ງໃດເຮົາພໍ່ກໍເມືອ. ໄປ ໄປ ພາກັນຂຶ້ນເມືອລູກໄປ. ກິນເຂົ້າຈະໄດ້ໄປໂຮງຮຽນອີກເດ້ນະ. ພີ່ນ້ອງເອີຍ ຈຸເພິ່ນກໍເຜົາປາ. ໂອເຄພີ່ນ້ອງ ໂອ້ ປາເຜົາ ປາອັນ ແຕ່ປາຄໍ່ໃຫຍ່ຢູ່ໃນອັນຫຍັງເຂົາເອີ້ນ ອັນຈານ ອັນລອບມີແຕ່ບາງເພິ່ນຖິ້ມລົງ ພໍ່ໃຫຍ່ເອົາມາຖິ້ມລົງ. ໂອເຄພີ່ນ້ອງ ດຽວຝາກກົດໄລກົດແຊກົດຕິດຕາມເດີ. ຕອນນີ້ບ້ານນ້ອງດາວກໍຄືບໜ້າແລ້ວພີ່ນ້ອງ ຄືບໜ້າ ມອງວ່າໄດ້ເທພື້ນ ເຮົາຕຽມໂຕຊິໃຫ້ມັນທັນວັນທີ 22 ພໍໄດ້ຂຶ້ນຢູ່ຫັ້ນນະພີ່ນ້ອງ. ແຕ່ວ່າພວກປະຕູໜ້າຕ່າງກໍຍັງບໍ່ມີ ແລ້ວກໍຍັງຫຼາຍແນວພີ່ນ້ອງເອີຍ. ແຕ່ວ່າເຮົາຫາຊິຟ້າວຂຶ້ນສາກ່ອນ ເອົາເດືອນເອົາປີມັນເນາະ ແລ້ວຈັ່ງຄ່ອຍເຮັດນຳຫຼັງ ພໍໄດ້ໃຫ້ແມ່ໃຫຍ່ມາຢູ່ຫັ້ນເດ. ຝາກກົດໄລກົດແຊກົດຕິດຕາມເປັນກຳລັງແຮງໃຈເດີພີ່ນ້ອງເດີ. ນັ່ງເຜົາປາໃຫ້ເຂົາກ່ອນ. ປາ ຊ່າງຄືໄດ້ກິນປາຄໍ່ໃຫຍ່ແທ້ເນາະ.